ອເຄ ກໍສະບາຍດີເນາະ. ມື້ນີ້ເນາະ ຂ້າພະເຈົ້າຊິລອງມາແນະນຳເທັກນິກ ຫຼືວ່າເວົ້າກ່ຽວກັບຂອງທ່ານໃດເນາະ ຫຼືວ່າຄອມພິວເຕີຂອງໃຜທີ່ວ່າ ຫຼືເວົ້າຢ່າງໜຶ່ງເນາະ ກໍຄືແຟລຊໄດຣເນາະ ໄດຣຂອງແຕ່ລະຄົນເນາະ ທີ່ວ່າເອົາໄປໃຊ້ບູດພວກວິນໂດ 10 ເນາະ ມີບັນຫາເນາະ. ຄືຕົວຢ່າງ ຂ້າພະເຈົ້າຊິລອງທຽບໃສ່ກ່ອນ ທີ່ວ່າຂ້າພະເຈົ້າບູດໄປແລ້ວເນາະ ເພາະວ່າມັນພົບບັນຫາຕົວນີ້ເນາະ ວ່າເຮົາຈະແກ້ວິທີໃດ ຫຼືເຮົາຈະເຮັດວິທີໃດ ມັນຈຶ່ງຈະໄດ້ແຟລຊໄດຣຂອງເຮົາຂຶ້ນມາເນາະ. ເຮົາລອງໄປເບິ່ງເລີຍເນາະ. ໂອເຄ ສັງເກດວ່າຈະເຫັນສຽງ ສຽງຈະດັງຂຶ້ນມາ. ແລ້ວເຮົາລອງໄປເບິ່ງຢູ່ໃນພີຊີຂອງເຮົາ ສັງເກດວ່າເຮົາຈະບໍ່ເຫັນແຟລຊໄດຣຂອງເຮົາເນາະ ແຟລຊໄດຣເຮົາຈະບໍ່ຂຶ້ນມາ. ຕາມວິທີຂອງແຕ່ລະຄົນທີ່ວ່າ ຍົກຕົວຢ່າງລອງໄປເສີດເບິ່ງຂອງຄົນອື່ນ ບາງຄັ້ງບາງຄົນເຂົາຈະເຂົ້າໄປມາຍຄອມພິວເຕີເນາະ ເຂົ້າໄປທີ່ໄຟລ໌ເນາະ. ເລີ່ມຕົ້ນທຳອິດເນາະ ເລີ່ມຕົ້ນທຳອິດແມ່ນເປີດດິສພີຊີຂຶ້ນມາເນາະ ແລ້ວໄປທີ່ໄຟລ໌ ໄປທີ່ວ່າ Change Folder and Search Option ເນາະ ໄປນີ້ ແລ້ວບາງຄົນໃຫ້ເປີດວິວ ເຂົ້າໄປວິວເນາະ ແລ້ວໃຫ້ໄປຕິກ Hidden ເນາະ Hidden and Hide Drive ອອກເນາະ. ຕອນທຳອິດມັນຈະເປັນແບບນີ້ ແຕ່ວ່າອັນນີ້ຂ້າພະເຈົ້າໄດ້ໄປຕິກໄວ້ກ່ອນໜ້ານີ້ແລ້ວເນາະ ແລ້ວໃຫ້ຄລິກ Apply ແລ້ວກໍກົດໂອເຄໄປເລີຍເນາະ ກໍຈະເຫັນນະ. ແຕ່ວ່າໃນທີ່ນີ້ເນາະ ຂອງຂ້າພະເຈົ້າຈະບໍ່ເຫັນຢູ່ໃນນີ້ເນາະ ແຕ່ວ່າຕົວນີ້ແມ່ນເຮົາຈະບໍ່ສອນກ່ຽວກັບທີ່ວ່າມັນຄືຂອງເຂົາເຈົ້າເນາະ ເຮົາຈະມາສອນທີ່ວ່າມັນຕ່າງຂອງເຂົາເຈົ້າ ເບິ່ງວິທີເນາະ. ສັງເກດເບິ່ງຢູ່ບ່ອນນີ້ເນາະ ມັນຈະເຫັນວ່າ ທີນີ້ເຮົາມີການເອີ້ນວ່າເຊື່ອມຕໍ່ກັບແຟລຊໄດຣຂອງເຮົາຢູ່ແລ້ວເນາະ ແຕ່ວ່າສັງເກດຢູ່ໃນດິສພີຊີ ມັນຈະບໍ່ໂຊໃຫ້ເຮົາເບິ່ງເຫັນ ເຫັນບໍ່? ວິທີແກ້ເນາະ ວິທີແກ້ຂອງຂ້າພະເຈົ້າກໍຄືໃຫ້ໄປຄລິກຂວາຢູ່ດິສພີຊີເນາະ ໃຫ້ເລືອກ Manager ເນາະ. ຕໍ່ມາເນາະ ຕໍ່ມາໃຫ້ເລືອກ Disk Management ເນາະ. ຈາກນັ້ນເຮົາມາສັງເກດເບິ່ງ ອັນນີ້ແມ່ນຊ່ອງທີ່ວ່າແບັກອັບຂອງເຮົາເນາະ ຕົວນີ້ເປັນຊ່ອງ C ຕົວນີ້ເປັນຊ່ອງ A ສັງເກດຈະເຫັນເປັນ ເອີ້ນວ່າຊ່ອງ ເຫັນບໍ່ ມັນອອນລາຍຢູ່ ແຕ່ວ່າເປັນຫຍັງມັນຄືບໍ່ໂຊຢູ່ໃນໜ້າ ຢູ່ໃນວິວຂອງດິສພີຊີເນາະ ແຕ່ວ່າມັນບໍ່ໄດ້ໄປໂຊຫັ້ນ. ສັງເກດງ່າຍໆເນາະ ມັນຈະໂຊຢູ່ໃນນີ້ ກໍຄືມັນຈະ Unknown Location ເນາະ ກໍຄືມັນຈະເຮັດຫຍັງບໍ່ໄດ້ ເພາະວ່າມັນບໍ່ໄດ້ເນາະ. ວິທີແກ້ເນາະ ໃຫ້ເຮົາຄລິກຂວາໃສ່ມັນ ເລືອກ New Simple Volume ເນາະ ແລ້ວຈາກນັ້ນໃຫ້ເຮົາຄລິກ Next ຄລິກ Next Next ຕໍ່ໄປເນາະ. ອັນນີ້ຖ້າວ່າເຮົາຢາກໃຫ້ມັນ ເວລາເຮົາເຊື່ອມຕໍ່ແລ້ວໃຫ້ມັນເປັນໄດ້ ເປັນໄດ້ຫຍັງກໍໄດ້ເນາະ ຕົວຢ່າງໃຫ້ເປັນ M ຊະເນາະ ແລ້ວກໍຄລິກ Next ລົງໄປ. ຕົວນີ້ສາມາດປັບເປັນໂໝດ 8 32 ເນາະ ແຕ່ນີ້ ອັນນີ້ບໍ່ແນະນຳໃຫ້ປັບເປັນ 8 32 ເນາະ ຖ້າວ່າເຮົາຊິໃຊ້ງານໃນການບູດວິນໂດ ຫຼືກະກັອບປີ້ໄຟລ໌ທີ່ມີຂະໜາດໃຫຍ່ເປັນກິກເນາະ ຈະບໍ່ແນະນຳໃຫ້ໃຊ້ເປັນ 8 32 ເນາະ. ຖ້າໃຊ້ເປັນ 8 32 ມັນຈະຟ້ອງຂຶ້ນມາວ່າໜ່ວຍຄວາມຈຳບໍ່ພຽງພໍເນາະ ໃຫ້ແນະນຳໃຫ້ໄປເປັນ NTFS ເນາະ. ແລ້ວຈາກນັ້ນໃຫ້ຕັ້ງຊື່ ຕົວນີ້ຕັ້ງຊື່ກໍໄດ້ ບໍ່ຕັ້ງກໍໄດ້ ຕາມໃຈທີ່ເຈົ້າຢາກຕັ້ງເນາະ. ແຕ່ອັນນີ້ຈະຂໍເປັນ MK ຊະ 40 40 ໂອເຄ ຄລິກ Next ເຂົ້າໄປ ຄລິກ Finish ກໍຖ້າແປັບໜຶ່ງ ຖ້າໃຫ້ລະບົບມັນເອີ້ນວ່າສ້າງໄຟລ໌ຕົວນີ້ຂຶ້ນມາ. ສັງເກດວ່າດຽວນີ້ມັນຈະເປັນ HT ເນາະ ກໍຄື Primary Partition ເນາະ. ບັດນີ້ເຮົາກັບໄປເບິ່ງທີ່ດິສພີຊີຂອງເຮົາເນາະ ສັງເກດວ່າມັນຊິຂຶ້ນຢູ່ບໍ່? ໂອເຄ ມາແລ້ວເນາະ ດິສພີຊີ ແຕ່ຖາມວ່າໃຊ້ໄດ້ບໍ່? ເຮົາຕ້ອງໄດ້ໄປຟໍແມັດອີກເທື່ອໜຶ່ງ. ບັດນີ້ເຮົາລອງໄປກັອບປີ້ວ່າເອກະສານທີ່ເຮົາຈະເອົາໄປໄວ້ຫັ້ນໄດ້ຫຼືບໍ່. Ctrl C ໄວ້ ເອົາໄວ້ນະ ວາງໃສ່ເລີຍ. ໂອເຄ ເຫັນບໍ່? ວິຊາຮຽນຂອງເຮົາມັນກໍຈະເລີ່ມມາ ສັງເກດວ່າໃຊ້ງານໄດ້ປົກກະຕິເນາະ. ອັນນີ້ແມ່ນວິທີແນະນຳໝູ່ເພື່ອນເນາະ ທີ່ວ່າໃຜທີ່ວ່າປະສົບບັນຫາໃນດ້ານນີ້ເນາະ ກະລອງໄປປະຕິບັດຕາມທີ່ຂ້າພະເຈົ້າເຮັດໃຫ້ເບິ່ງເນາະ ວ່າຊິໄດ້ຜົນຫຼືບໍ່. ແຕ່ວ່າໃຫ້ໄປເຮັດຄືຂອງອັນຄລິບອື່ນໆ ມັນກໍສາມາດເຮັດໄດ້ເນາະ ແຕ່ວ່າບາງອັນເນາະ ບາງອັນມັນກໍເຮັດບໍ່ໄດ້ເນາະ. ສະນັ້ນຂ້າພະເຈົ້າຂໍຈົບຄລິບໄວ້ພຽງເທົ່ານີ້ເນາະ. ກໍຢ່າລືມກົດໄລ ກົດ Subscribe ເນາະ ຫຼືວ່າກົດແຊຄວາມຮູ້ໂຕນີ້ໃຫ້ໝູ່ເພື່ອນທີ່ວ່າຍັງບໍ່ຮູ້ນຳເຮົາເນາະ ໃຫ້ເຂົາເຈົ້າຮູ້ວ່າໃຊ້ວິທີນີ້ໄດ້ຜົນເນາະ. ກະຂໍຂອບໃຈເນາະທີ່ຮັບຊົມຄລິບນີ້ຈົນຈົບເນາະ. ບາຍບາຍ.